ພີ່ນ້ອງເອີຍ ແຫ່ມາແລ້ວບາດນີ້. ໂອ້ຍ ເຂົ້າໄດ້ບໍ່ເດ້ສ່ຽວ ມືດຽວຊ້ຳ ພີ່ນ້ອງເອີຍ. ນີ້ ນີ້ສາຍມາ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ສະຫວັດດີອີກຄັ້ງເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ຝັ່ງໄທຝັ່ງລາວ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ມາພົບພໍ້ກັນຢູ່ບ້ານໜອງເດີມຄືເກົ່າພີ່ນ້ອງເນາະ. ເພາະວ່າແຫ່ຊາຍມາແລ້ວກັບບລັອກພີ່ນ້ອງເນາະ ຍັງແຕ່ແຫ່ ເພາະທາງບ່າວພົນເພິ່ນມາກ່ອນ ໃຫ້ອັບເດດກ່ອນພີ່ນ້ອງເນາະ. ບ່າວນົງກະພຸ້ນແຫຼະ ຄາຢູ່ບ້ານກະປື ໄປຖ່າຍຄລິບພີ່ນ້ອງເນາະ ມື້ໜຶ່ງ ກໍເລີຍວ່ານີ້ແຫ່ເພິ່ນມາແລ້ວ ພົນກັບແລ້ວພີ່ນ້ອງເນາະ. ສະບາຍດີເດີນ້ອງເດີມເດີ. ໃສ່ໄມ ຊິບໍ່ໄດ້ຍິນພີ່ນ້ອງເອີຍເນາະ. ໂດຍ ສະບາຍດີເດີນ້າບ່າວ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີ FC ຝັ່ງໄທຝັ່ງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນເດີ. ສະບາຍດີ. ໂດຍ ສະບາຍເດີນ້ອງເດັ່ນເດີ. ໂດຍ ໂດຍ ມາແຕ່ວຽງພີ່ນ້ອງເນາະ. ມາຍາມໃດນີ້ໂຊກດີນຳນັ້ນນະນ້ອງເດັ່ນ ຄົນນຳໂຊກເດ້. ມາແລ້ວພີ່ນ້ອງເອີຍ ຫຍັບກ່ອນເດີເດັກນ້ອຍເດີ. ບົນນີ້ເລີຍບໍ່? ໂດຍ. ວິດຢູ່ບໍ່ລົດຕອກເຂົາ? ບໍ່ຮູ້ຄືກັນ. ໜ້າຈະວິດມັ້ງ. ບໍ່ເປັນຊິປະຢູ່ໃສ? ບໍ່ເປັນຫັ້ນແຫຼະ. ອັນນີ້ເລີຍເນາະ. ໂດຍ ບ່ອນເກົ່າເລີຍ. ແຮງລາວມືດຽວອີກ. ມາເລີຍ ເລີຍ. ໂອເຄ. ຍັງແດ່. ໂອ້ຍ ບໍ່ເດັ່ນ. ໄດ້ບໍ່? ມາອີກ ມາອີກ ມາເລີຍ. ໄດ້ແລ້ວ ໄດ້ຢູ່. ເປັນລະ ປະຕູຍັງບໍ່ທັນໄດ້ເປີດ. ໃສ່ເກາະເດ້ຫັ້ນ. ຄືວ່າ ໂອ້ ຢ້ານເລີຍ. ຕັນທາງເຂົາແລ້ວກໍເບິ່ງດູດິ ຈະໄດ້ຊວນແລ້ວ ຈະໄດ້ຊວນເຂົາອີກແລ້ວ. ຮະ? ໄດ້ຊວນເຂົາແລ້ວ ຕັນທາງ ບໍ່ຕັນດອກເນາະ. ບໍ່ເປັນຫຍັງ ໃຫຍ່ເນາະ. ໂອ້ ຫຼາຍເດ້ ກໍຊື້ໄດ້ເນາະ ລ້ານຫ້າ. ໂດຍ ຫຼາຍອີ່ຫຼີ. ຫຼາຍເດ້ ນີ້ຊາຍກໍຫຼາຍຢູ່ນີ້. ໂຕ ນ້ອງເດັ່ນ ມາເດີ ຈັບກ້ອງໃຫ້ອ້າຍເດີ. ໃຫ້ນ້ອງເດັ່ນຈັບກ້ອງກ່ອນ ພີ່ນ້ອງເອີຍເນາະ. ໃຫ້ນ້ອງເດີມເຂົ້າກ້ອງ ຈັກໜ້ອຍນ້ອງເດັ່ນຈັ່ງນັ້ນອີກ. ໂອເຄ ເຫັນບໍ່? ຢ່າບັງເດີ ຈັບ. ໂອເຄ ຈອດກ່ອນ ຈອດກ່ອນ. ໂອ້ຍ ລົດບໍ່ມີເບກບໍ່ເອີຍ ຢ້ານເດ້. ຫຍັບກ່ອນເດີ ຫຍັບເດີ. ມືດຽວນະນີ້. ເຊື່ອຢູ່. ມືດຽວເນາະ ຄືເກັ່ງເນາະ ຊ່ຽວຊານອີ່ຫຼີ ສ່ຽວເພິ່ນ. ມອດ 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 ມອດເຕ້ ບໍ່ມອດບໍ່? ໂອ້ຍ ຄືບໍ່ມອດ. ສະບາຍດີເວີຍ. ສະບາຍດີ. ໂດຍ. ໂອ້ ໄຄແນ່ບໍ່? ສະບາຍດີເດີ. ຄັບ ກະໄຄແນ່ຄັບ. ບ່ອນໃດມັນຫັກ? ຮະ? ຢູ່ໃສຫັກ? ເດີ. ຄົງເລີຍບໍ່? ຄົງເລີຍ. ໂອ້ ຄົດເລີຍພີ່ນ້ອງເອີຍ. ຂັບລົດແຂນດຽວ. ແຂນດຽວນີ້. ບໍ່ນີ້ແຂນແນ່ບໍ່? ບໍ່ໄດ້ບັນຫາບໍ່ນີ້? ອັນນີ້ກໍບ່ອນນີ້ຄືກັນ. ບ່ອນດຽວໝົດ. ແມ່ນ ບ່ອນຄໍໝົດເລີຍ. ໂອ້ ຕົວນີ້ມັນ ຂັບລົດໄດ້ແມ່ນເນາະ. ພິກຊື່ໆ ຕົວນີ້ມັນ ມັນຍົກລໍ້ບໍ່ ຫຼືວ່າແນວໃດ? ໂອ້ຍ ຍົກລໍ້ຕີລັງກາເດ້. ຕີລັງກາໄປເລີຍ. ແມ່ນ ໂຄ້ງໄກເຕີບບໍ່? ໂອ້ຍ ລາກສ່ຳນີ້ສ່ຳພຸ້ນ. ແລ່ນລົດໄວແລ້ວສັບເບຣກໜ້າແລ້ວກໍປິວໄປເລີຍ. ບາດດຽວເນາະ. ແມ່ນ. ບັດນີ້ມັນມາດັນຢູ່ນີ້ພີ່. ໂອ້ ເຂົາບໍ່ມີເສື້ອກັນຍາວບໍ່? ໝົດເລີຍ. ຕົວນີ້ຫຼຸດໂລດ. ໂອ້ ຫຼຸດເລີຍ ມັນຕົກເລີຍຕົວນີ້. ຢູ່ບໍ່ນີ້ບໍ່ໄດ້ດຶງນີ້. ບໍ່? ຕົກເລີຍ. ຕົກເລີຍ. ຈົນຕະຫຼອດເລີຍ. ມັນຫຼຸດແຕ່ຄໍເລີຍພີ່ນ້ອງ. ແມ່ນ ຍັງເຈັບບໍ່ນີ້? ເຈັບ ບໍ່ທຳມະດາ ມັນດີ. ໂອ້ ບໍ່ທັນແຂງແຮງປານໃດ. ໃສ່ເຫຼັກບໍ່? ດາມມາເອສ. ໝໍເປົ່າບໍ່? ແມ່ນ. ໂອ້ ເກັ່ງເດ້ໝໍເປົ່າພີ່ນ້ອງເອີຍເນາະ. ບໍ່ເຊື່ອກໍຢ່າລົບຫຼູ່ເຂົາເນາະ. ເຊົາເຊີຍເນາະ. ຄືລາວບໍ່ເຊົາເປັນປີເດ້ເພິ່ນເວົ້າກັນພີ່ນ້ອງ. ມັນຊິບໍ່ເຫຼືອມັນເນາະ ຊິໄດ້ບໍ່? ເປັນແໜນຕອງ. ຈັກລ້ານໝົດລວມ? ຕົວນີ້ 3 ລ້ານ ຕົວນັ້ນເດ້ເທົ່າໃດ? ສາມ ກໍມອງ ລ້ານເກົ້າບໍ່ຕົວນັ້ນ? ລອງເບິ່ງໄລ່ເບິ່ງ ເລື່ອງນີ້ເນາະ ເພາະວ່າມານຸ່ງໄລ່ກະ ເພາະຕົວນີ້ 3 ລ້ານນຳເພິ່ນ ຄັນໜຶ່ງລ້ານຫ້າພີ່ນ້ອງເນາະ ລ້ານໜຶ່ງເພິ່ນ ອີ່ຕົ້ນເພິ່ນແຫຼະ ນ້ຳມັນລົດພີ່ນ້ອງເນາະ ຊື້ລ້ານໜຶ່ງກະຊອຍໃກ້ໄດ໋ພີ່ນ້ອງ ຢູ່ຊາຍນີ້ ຢູ່ເຊກອງພຸ້ນ ແຕ່ນີ້ໄປກໍ 40 ຫຼັກ ຫຼື 30 ເນາະ 30 ປາຍຫຼັກ ແຮ່ນີ້ຢູ່ນີ້ເນາະ ແຕ່ງາມ ຊາຍນີ້ ໂອ້ ໄດ້ເລື່ອງເດ້ພີ່ນ້ອງ ສ່ຳເບົານົງຊື້ຢູ່ພຸ້ນ 1 ລ້ານ 9 ແສນ 1 ລ້ານ 9 ແສນຕອນນີ້ ລວມໝົດເລີຍນະ ເອົາມາລວມຕອນນັ້ນ ມາລວມກັບ 3 ລ້ານເລີຍມື້ນີ້ ມາລວມ 3 ລ້ານ 4 ລ້ານ 9 4 ລ້ານ 9 4 ລ້ານ 9 ແສນ ແໜນບັດລິແປັດສັກຈົວ 4 ລ້ານ 9 ແສນ ພີ່ນ້ອງເອີຍເນາະ ບໍ່ໄດ້ຊື້ນ້ຳຊື້ໃນໃຫ້ສ່ຽວຊ້ຳ ໄດ້ ໄດ້ ບໍ່ເປັນ ຖືກຢູ່ 4 ລ້ານ 4 ລ້ານ 9 ແສນ ໜຶ່ງ ສອງ ສາມ ສີ່ ທີ່ບັດລິແປັດ ໜຶ່ງ ສອງ ສາມ ສີ່ ລອງນັບເບິ່ງ ຢ້ານດຶງອອກໜຶ່ງ ຊື້ອັນນັ້ນ ພີ່ນ້ອງເອີຍເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຄົບບໍ່? 9 ແສນຕິ? ໂອເຄ ແມ່ນລະ ຂອບໃຈຫຼາຍ ຂອບໃຈ ຂອບໃຈ ໃຈເດີ ມີມານາມາໃນ ມີບໍ່ນັ້ນປູນ? ເຈົ້າຂາຍບໍ່ປູນ? ບໍ່ມີ. ເຫຼັກເດ? ເຫຼັກ ຂາຍບໍ່ໄດ້ຂາຍ? ບໍ່ໄດ້ຂາຍ. ຄືວ່າຂາຍໝົດ ກໍ່ສ້າງເນາະ ຄົບນີ້ ໂອ້ຍ ພີ່ນ້ອງເອີຍ ຊື້ມັນຄົບເລີຍເຕະ ບັດນີ້ເຮັດຄັກໆ ມັນຄົບ ປູນ ແຮ່ຊາຍມີແລ້ວເນາະ ປູນບລັອກນີ້ມີແລ້ວ ບລັອກນີ້ ຍັງແຕ່ປູນກັບເຫຼັກ ພີ່ນ້ອງເນາະ ເພິ່ນເຄື່ອງກໍ່ສ້າງນີ້ ເພາະວ່າປູນເຫຼັກນີ້ບ່າວນົງຢາກໄດ້ໃນບັດນີ້ເນາະ ແຕ່ວ່າແຖວນີ້ເຂົາບໍ່ສົ່ງ ມັນແຖວນີ້ເຮົາຊື້ແຖວນີ້ເຂົາບໍ່ສົ່ງ ຈຸລາເຂົາບໍ່ສົ່ງ ຊື້ໜ້ອຍບໍ່? ມັນຊື້ຫຼາຍສົ່ງເນາະ ຊື້ຕົ້ນໜຶ່ງໝູ່ບໍ່ມາສົ່ງ ອັນຊື້ສອງຕົ້ນສາມຕົ້ນເຂົາມາ ເຂົາວ່ານັ້ນ ເຮົາຊິເຮັດຫຍັງນະ ກໍຫຼາຍຢ່າງຢູ່ ມີເຫຼັກມີຫຍັງເດ້ ເຮົາຊື້ເດ້ ກໍຫຼາຍຢູ່ ແຕ່ກໍເບິ່ງກ່ອນ ມື້ອື່ນລອງຊິເຂົ້າໄປເບິ່ງ ລອງເຂົ້າບ່ອນຮ້ານຕາທອງເນາະ ແມ່ນ ລອງເບິ່ງເພິ່ນຊິມາສົ່ງບໍ່ ລອງເຂົ້າເບິ່ງຫຍັງ ພີ່ນ້ອງເອີຍເນາະ ຂອບໃຈຫຼາຍເວີຍ ມີຫຍັງຊິໂທຫາຕື່ມ ຄັນບໍ່ພໍໂຕໃດ ໄດ້ ຖ້າບໍ່ພໍບອກພໍຫຍັງກໍຕື່ມ ນີ້ເພິ່ນຕື່ມເດ້ພີ່ນ້ອງ ຫຼາຍຂະໜາດໃດ ສ່ຳບ່າວນົງຊື້ຢູ່ ເພິ່ນມາສົ່ງກັນ ບ່າວນົງຊື້ເນາະ ແຕ່ຕອນນັ້ນ ແຕ່ມັນໄກເດ້ພີ່ນ້ອງ ພຸ້ນ ຫ້ວຍດຳ ໂຄ້ງພຸ້ນ ທ່າແຕງ ແມ່ນເນາະ ໄປຫ້ວຍດຳພີ່ນ້ອງເອີຍເນາະ ເພິ່ນມາສົ່ງ ອັນນີ້ໃກ້ໆກັນແຄ່ແນ່ເດ້ ຄັນບໍ່ນີ້ບໍ່ໄດ້ເດ້ ສ່ຳລ້ານຫ້າພີ່ນ້ອງ ຄັນວ່າຢູ່ສ່ຳບ້ານ ສ່ຳບ່າວນົງຢູ່ນີ້ບໍ່ໄດ້ ປະມານ 2 ລ້ານ ຫຼື ລ້ານແປດ ຄັນແຖວທ່າແຕງນີ້ 2 ລ້ານຫ້າພີ່ນ້ອງເນາະ ບ່າວນົງຖາມແຫຼະ 2 ລ້ານຫ້າ ນີ້ກໍຖືວ່າສ່ຽວແດ່ ແລ້ວກໍເຄີຍຊ່ອຍ ເພິ່ນກໍຊ່ອຍນຳແດ່ນະພີ່ນ້ອງ ຊ່ອຍຄົນທຸກຄົນຍາກນຳແດ່ ຂໍໃຫ້ເຊົາໄວເດີສ່ຽວເດີ ໂດຍ ໂອເຄ ຢູ່ດີມີແຮງ. ກັບກ່ອນ. ໂອເຄ ໂອເຄ ຄ່ອຍໄປຄ່ອຍມາເດີ ມືດຽວເວີຍເດີ. ໄດ້ ໄດ້ ໄດ້. ມື້ນີ້ຫັກ ເບິ່ງນີ້ຍັງແຄ່ນີ້ ພັກກ່ອນກໍບໍ່ເວີຍ ເຫັນວ່າກໍພັກກ່ອນ ຈ້າງລູກນ້ອງຍັງເຮັດ. ມັນພັກບໍ່ໄດ້. ຕິດໜີ້ຫຼາຍ ໜີ້ພີ່ນ້ອງເອີຍເນາະ. ຕ້ອງໄດ້ຊື້ລົດ ໂດຍໆ ໂອເຄ ຊື້ລົດໃຫ້ໝູ່ໃໝ່ເດ້ ແຕ່ບໍ່ລົດຈັກ ແຕ່ບໍ່ໄດ້ເພຫຍັງ ແຕ່ຊື້ໃຫ້ໝູ່ ພີ່ນ້ອງເອີຍເນາະ. ນີ້ ມາເບິ່ງ ໂອ້ຍ ເດັກນ້ອຍກັນແລ້ວ ຫຼາຍອີ່ຫຼີພີ່ນ້ອງ ເດັກນ້ອຍ ແຮ່ຊາຍ ມັນກໍບລັອກ 350 ກ້ອນພີ່ນ້ອງ ບລັອກ. ລະວັງເດັກນ້ອຍມັນນັ້ນເດີ ນ້ອງເດີມເດີ. ໂດຍ. ຈັກນາທີນ້ອງເດີມ? 11. ພີ່ ຊິມາເຮັດຢູ່ພີ້ ພີ່ນ້ອງເອີຍເນາະ. ອະນາໄມໝົດແລ້ວແມ່ນບໍ່? ໂດຍ. ຮຽບຮ້ອຍ ມີແຕ່ແດງເວົ້າວ່າສາມມື້ ຍິນບໍ່? ໂດຍ. ດັງຢູ່ນີ້ບໍ່ ໜຶ້ງເຂົ້ານີ້? ໂດຍ. ຕອນເຊົ້າຢູ່ນີ້ບໍ່? ໂດຍ. ເຮັດກິນເດ້? ຢູ່ນີ້ເຮົາປະອັນນັ້ນ ເຕົາຢູ່ນີ້. ບໍ່ເຫຼືອບໍ່? ເຫັນບໍ່? ປະເຕົາຢູ່ນີ້. ບັດໝໍ້ຫໍ່ແຫກຕະໂປະໃສ? ນອນ. ໄປໃສຄືເຫັນນີ້? ຢູ່ເທິງເຮືອນ ແລ້ວກໍຢູ່ຫ້ອງນ້ຳ. ໂອ້ ດຳໝົດ ປະ ຫ້ອງນ້ຳນຳ ພີ່ນ້ອງເອີຍເນາະ. ແນວໄປມ້າງກ່ອນເດ້ເນາະ. ໂດຍ. ກະຊິບັດມື້ຊິເຮັດບໍ່ທັນອີກ ອາຈານບ່າວນົງກະພຸ້ນໄດ໋ພີ່ນ້ອງເອີຍເນາະ. ບ່າວນົງກະໄປເຮືອນບ່າວຕູນອີກ. ອັນນີ້ນີ້ຈັກຊິໄດ້ເຮັດນ້ອງເດີມກ່ອນ ຫຼືບ່າວຕູນກ່ອນ ຍັງບໍ່ທັນຮູ້ພີ່ນ້ອງເນາະ. ບ່າວນົງກະຕັດສິນໃຈບໍ່ໄດ້ເດີພີ່ນ້ອງເນາະ ຊິໄປເວົ້າວ່າ ອ້າຍແດງ ເຮັດຂອງນ້ອງເດີມກ່ອນແມ່ນບໍ່? ໂດຍ. ບໍ່ ຟ້າວເຮັດນ້ອງບ່າວຕູນກະເວົ້າບໍ່ໄດ້ພີ່ນ້ອງເນາະ. ຊິເວົ້າບ່າວຕູນ ບ່າວຕູນຈະຟ້າວເຮັດໃຫ້ນ້ອງເດີມເຮັດກ່ອນ ກະເວົ້າບໍ່ໄດ້ພີ່ນ້ອງເນາະ. ແລ້ວແຕ່ທາງອ້າຍແດງເພິ່ນຕັດສິນໃຈ ແມ່ນບໍ່? ໂດຍ. ເພິ່ນຊິເຮັດບ່ອນໃດກ່ອນ ເພາະວ່າຊ່າງນີ້ກະບໍ່ອຶດພີ່ນ້ອງເນາະ ຊ່າງ ແຕ່ວ່າໝັ້ນໃຈອ້າຍແດງ ບ່າວຕູນກະໝັ້ນໃຈອ້າຍແດງ. ເວົ້າງ່າຍ ເອີ້ນວ່າອັນໃດມັນກະງ່າຍໝົດນະ ອ້າຍແດງນະ ເພາະເຮົາກະເຄີຍ ເພິ່ນເຮັດເຮືອນຫຼາຍຫຼັງແລ້ວ. ໂດຍ. ເພິ່ນໄປເຮັດເຮືອນຊ່ອຍຄົນນີ້ ເຮົາກະເວົ້າຫຼາຍເນາະ. ໂດຍ. ນ້ອງເດີມກະໜ້າຈະຮູ້ນິໄສໃຈຄໍເພິ່ນເນາະ ກະເລີຍວ່າ ຖ້າວ່າບ່າວຕູນເຮັດ ນ້ອງເດີມກະບໍ່ຟ້າວເສຍໃຈເດີ. ໂດຍ. ໃຫ້ອ້າຍເພິ່ນເຮັດກ່ອນກະໄດ້ ຫຼືວ່າບ່າວຕູນ ບາງທີແລ້ວແຕ່ອ້າຍແດງນະ ຕັດສິນໃຈຕອນນີ້. ໂດຍ. ເພາະວ່າຕອນນີ້ກະຍາກບໍ່ ໜຶ້ງເຂົ້າໜຶ້ງນ້ຳກາງຄືນຄ່ຳ ກະບໍ່ຍາກປານໃດ ເພາະວ່ານ້ອງເພິ່ນກະ ມັນຝົນບໍ່ຕົກເນາະ. ໂດຍ. ມີແຕ່ເຮັດຕອນເຊົ້າກະລຸກຊ່ວຍໆແດ່ ແມ່ນບໍ່? ໂດຍ. ເຮົາກະບໍ່ຟ້າວພັງດອກ ສອງອ້າຍນ້ອງ ແມ່ນບໍ່? ໂດຍ. ກິນແນວໃດກະໄດ້ເດ້ ແມ່ນບໍ່? ໂດຍ. ມີລວກກິນແລ້ວ ພີ່ນ້ອງເອີຍເນາະ ສອງອ້າຍນ້ອງກິນເຂົ້າມັນກະບໍ່ຢາກແຊບປານໃດນະ. ນ້ອງເດີມຍັງ ຄັນຢູ່ເຮືອນຊິຈ່ອຍ ເພາະວ່າຄັນນ້ອງເດັ່ນກະບໍ່ສູ່ໄດ້ກິນຫັ້ນນະ. ຄັນໄປຢູ່ນຳເອື້ອຍນຳຫຍັງ ຊິໄດ້ກິນເຂົ້າ ອັນນີ້ເຂົາບັງຄັບເດ້ ຕ້ອງໄດ້ກິນແມ່ນບໍ່? ໂດຍ. ຊົ່ວໂມງນີ້ໄດ້ກິນ ຕອນເຊົ້າຕອນນີ້ໄດ້ກິນຫັ້ນນະ. ອັນຢູ່ສອງຄົນນີ້ແຮງຄັກນີ້ ມີແຕ່ໂສດເປັນໄງເນາະ. ແຕ່ຄິດ ໂອ້ຍ ຢ່າລະ ບາງທີຈັກໜ້ອຍຈັ່ງກິນແມ່ນບໍ່ວະ? ໂດຍ. ຈັກໜ້ອຍ ຈັກໜ້ອຍເລີຍ ຈັ່ງກາຍນີ້ ຈັ່ງຈ່ອຍບັດນີ້. ຕອນນັ້ນຕຸ້ຍ ຍ້ອນວ່າບ່າວນົງມາເດ້ ເຫັນເພິ່ນຕ້ອງໄດ້ກິນນະ ເຮົາມາເຮັດເຮືອນນີ້ ກິນໄດ໋ ອ້າຍແດງກິນແມ່ນບໍ່? ໂດຍ. ກິນກັບອ້າຍແດງອີຫຍັງຫັ້ນ ເພິ່ນກະຕຸ້ຍແດ່ບັດນີ້. ຕອນນັ້ນ ບັດດຽວນີ້ບັດທີມງານບໍ່ໄດ້ມາ ແລ້ວກະຢາກຈ່ອຍແລ້ວ ເພາະວ່າຍັງບໍ່ໄດ້ກິນເຂົ້າ ແມ່ນບໍ່ ອ້າຍບໍ່ ຖືກບໍ່? ໂດຍ. ບາງຄັ້ງກະຢ້ານໝົດມື້ບໍ່ຈັກ ກິນແຕ່ເຂົ້າເຊົ້າ ຮອດເຂົ້າແລງເລີຍ ຄືອ້າຍແຫຼະ ແມ່ນບໍ່? ກິນເຂົ້າເຊົ້າກະ 10 ໂມງ 11 ໂມງແມ່ນບໍ່? ເຂົ້າແລງ ໂດຍ ເຂົ້າເວັນກະບໍ່ໄດ້ກິນ ແບບນັ້ນ ມັນລຶ້ງເລີຍ. ມີແຕ່ວ່າຖ້າອ້າຍແດງ ພີ່ນ້ອງເນາະ ອ້າຍແດງວ່າສາມມື້ ສາມມື້ໂຕນີ້ນີ້ ຈັກຊິໄປເຮັດທາງບ່າວຕູນກ່ອນ ຫຼືວ່າທາງນ້ອງເດີມ ກະລໍເບິ່ງລໍຊົມເນາະ. ທາງບ່າວນົງກະຕັດສິນໃຈບໍ່ໄດ້ເດີວ່າ ໃຫ້ອ້າຍແດງມາເຮັດອັນນີ້ ເຮົາຊິຕັດສິນໃຈ ເຮົາຊິບອກເພິ່ນແນວນັ້ນນີ້ບໍ່ໄດ້ເນາະ. ທາງບ່າວຕູນກະພ້າວຄືກັນແມ່ນບໍ່? ທາງນ້ອງເດີມກະພ້າວເນາະ. ບ່າວຕູນກະຍັງພ້າວ ຄັນບໍ່ນີ້ຊິຍໍແຕ່ມື້ນັ້ນເນາະ ເພາະວ່າຊື້ປູນຊື້ຫຍັງຮຽບຮ້ອຍໝົດແລ້ວເດ້ ປະໄວ້ຢູ່ຫັ້ນເນາະ ຢ້ານມັນເສຍ ບ້ານນີ້ຈະບໍ່ ໂດຍ ບໍ່ມີໃຜນອນເຝົ້ານີ້ ເຫຼັກອີຫຍັງນີ້. ບັດນ້ອງເດີມນີ້ກະຊື້ໄວ້ຢູ່ ແຕ່ວ່າບໍ່ເສຍຢູ່ນີ້ແມ່ນບໍ່? ໂດຍ ນ້ອງເດີມຊິຢູ່ຄູ່ມື້ເດ້ຢູ່ ແຕ່ວ່າອ້າຍແດງນີ້ຊິປ່ຽນຫັ້ນແຫຼະ ເພິ່ນຊິມາແບບໃດ ເພິ່ນຊິເຮັດແບບໃດ ແລ້ວແຕ່ເພິ່ນ ແຕ່ວ່າເຮືອນຄົວນ້ອງເດີມນີ້ແລ້ວຢູ່ແລ້ວພີ່ນ້ອງເນາະ. ພໍຊິເຮັດແບບກະນ້ອງເດີມເຫັນແລ້ວບໍ່? ເມຍເພິ່ນສົ່ງມາ ເຫັນ ມັກບໍ່ແມ່ນນະ? ມັກ ແຕ່ວ່າຊິຂຶ້ນຫຼາຍກໍບໍ່ໄດ້ພີ່ນ້ອງ ສ່ຳນີ້ແຫຼະນີ້ ເສຍລົງມາກະ ໝໍນີ້ຊິເອັນໂພດນີ້. ຫ້ອງນ້ຳນີ້ເອັນໂພດ ຊິບໍ່ໃຫ້ເອັນສ່ຳນີ້ຈະບໍ່? ໂດຍ ເຮັດສ່ຳນ້ຳມັນໄຫຼ ພີ່ນ້ອງເອີຍເນາະ. ບ່າວນົງເຮັດສ່ຳນ້ຳມັນໄຫຼ ບໍ່ໃຫ້ເຮັດແບບເອັນເງິນ ນີ້ມັນເອັນໂພດ ມັນກໍບໍ່ງາມ. ໂດຍ ມັນກໍຊິບໍ່ນັ້ນນະ ພີ່ນ້ອງເນາະ ເອັນໂພດມັນກໍຊິບໍ່ ມັນຊິຕ່ຳເບິ່ງນັ້ນຈະບໍ່? ໂດຍ ໃຫ້ສ່ຳພໍດີເລີຍ ພໍເຮັດບໍ່ໃຫ້ກາຍນີ້ເດ້ ພີ່ນ້ອງ. ຫຼຸບ ເອີ້ນວ່າວົງບຸງອຽມໜ້ອຍໜຶ່ງລົງມານີ້ເນາະ ລົງໜ້ອຍໜຶ່ງ ເພາະວ່າເວລາຝົນມັນພະນີ້ ມັນຊິພົ່ງໃສ່ວົງບຸງອຽມນ້ອງຫັ້ນນະ ເຮັດສ່ຳນັ້ນ. ແຕ່ວ່າມັນກະ 3 ແມັດຄູນ 3 ແມັດຄູນ 3 ແມັດ 5 ນີ້ ປະມານນັ້ນແຫຼະ. ພໍເຮືອນຄົວກໍສ່ຳໃດເນາະ. ໂດຍ ເອີ້ນວ່າຄູ່ຄອງກໍຍັງທັນມີເດ້ ມີແຕ່ນ້ອງເດັ່ນກັບນ້ອງເດີມເນາະ. ໂດຍ ຊິກິນເຮັດໃຫຍ່ກໍອະນາໄມຍາກແມ່ນບໍ່? ໂດຍ ຮັກສາຍາກແດ່ ເຮັດໃຫຍ່ຫຼາຍເຮືອນຄົວ. ຄັນວ່າມີຄູ່ຄອງແລ້ວ ຕໍ່ໜ້າໄປມີລູກມີເຕົ້າກໍຈັ່ງຂະຫຍາຍໜ້ອຍໜຶ່ງກໍໄດ້ເນາະ. ໂດຍ ແຕ່ວ່າສ່ຳນັ້ນກໍໄດ້ແຫຼະ ເຮືອນຄົວເຮົາກໍບໍ່ໄດ້ຢູ່ເນາະ. ໂດຍ ສ່ຳເຮົາມາເຮັດກິນເຮັດຢາແລ້ວເຮັດ ບາງທີກໍໂຈມພາເຂົ້າຂຶ້ນເທິງເຮືອນແມ່ນບໍ່? ໂດຍ ບາງຄັ້ງກິນຢູ່ນອກຊານກໍໄດ້. ພໍເຮັດຕົວນີ້ມາກໍປະມານນີ້ ຕາມແມ່ເພິ່ນວ່າແນວນີ້ໄດ໋ ສ່ຳນີ້ ແຕ່ນັ້ນມາປະມານນີ້ ເພາະເບື້ອງນີ້ນີ້ຊິເອົາໄວ້ພື້ນ ແມ່ນບໍ່? ໂດຍ ໂດຍ ທາງຫຼັງນີ້ຊິໄວ້ພື້ນ ເພາະວ່າທາງໜ້າບໍ່ໄວ້ພື້ນບໍ່ງາມ ຊິໄວ້ທາງຫຼັງນີ້ໄວ້ພື້ນໃຫ້ນ້ອງເພິ່ນ ແມ່ນບໍ່? ເອົາລົດຕອກມາ ສົມມຸດລົດຕອກເອື້ອຍມາຈອດຕຶກຢູ່ນີ້ ຂົນພື້ນເຂົ້າມານີ້ ນ້ອງຮຽນເນາະ ມັນກໍຮຽນຢູ່ນີ້ ເຮັດຈັ່ງໃດ? ໂດຍ ແນວນັ້ນແຫຼະ ແມ່ນບໍ່? ໂດຍ ສະບາຍປູກຜັກເບິ່ງ ແລ້ວກໍໜ້ອຍໜຶ່ງນີ້ກໍປູກຜັກ ຕົວນີ້ກໍທຸບອອກ ອັນນີ້ ໂດຍ ເຫັນບໍ່? ຄັນບໍ່ທຸບກໍຈັກຊິເຮັດຫຍັງຫັ້ນນະ ໃຫ້ເອື້ອຍຊິມ ເພາະວ່າ ບ່ອນອາບບໍ່? ໂດຍ ເພາະວ່າເອື້ອຍຊິມກັບອ້າຍຄົນຫຼໍ່ວ່າຊິເຮັດນ້ຳປະປາ ບ່ອນອາບນ້ຳ ໂດຍ ເລີຍໃຫ້ຕົວນີ້ເລີຍ. ເຮັດນ້ຳປະປາໃສ? ຊິຕໍ່ ໂດຍ ຊິຕໍ່ນີ້ບໍ່ໄດ້ຕໍ່ບໍ່ນີ້? ບໍ່ ຂອງອ້າຍຄົນຫຼໍ່ກັບເອື້ອຍຊິມ. ອັນນີ້ບໍ່ໄດ້ຕໍ່ບໍ່ນີ້? ນ້ອງໃສ່ນ້ຳຕົວໃດ? ໃສ່ນ້ຳຢູ່ ຫ້ອງນ້ຳບໍ່? ໂດຍ ໂອ້ ໄດ້ຢູ່ ແມ່ນ ຕົວນີ້ບໍ່ເຝົ້າຕໍ່ກໍໄດ້ ບ່ອນນັ້ນຈຶ່ງຕໍ່ເຂົ້າໃສ່ເຮືອນຄົວເລີຍ. ໂດຍ ເພາະວ່າຊິໄດ້ຕັດອີກ ພີ່ນ້ອງເອີຍ. ຕົວນີ້ ໃຫ້ລາວໂຈມໄປນັ້ນນະ ເສັດຫຍັງ. ແຕ່ຕົວນີ້ກໍອະນາໄມແດ່ ຫົດແດ່ເດີ. ໂດຍ ໄປຢູ່ແຕ່ບ້ານທົ່ງຫວາຍຫຼາຍຈົນຫ່ຽວໝົດອັນນີ້ ຜັກກະດິວ ກະດິວ ກະດິວນີ້ ນ້ອງບອງວ່າອະດິວ ອະດິວບໍ່? ໂດຍ ອະດິວ ຜັກກະດິວ. ຫົດແດ່ເດີ. ໂດຍ ພໍໄດ້ກິນເດ້ ອັນໃດໄປຊື້ແພງອັນໃດພີ່ນ້ອງ ຢູ່ຕະຫຼາດຕະລີນ ໂອ້ ບ່າວນົງຊື້ໜ້ອຍດຽວສ່ຳນີ້ 5,000 ຕຳແຈ່ວກໍບໍ່ທົ່ວຖ້ວຍ ຍັງໄງເນາະ. ບ່າວພົນເພິ່ນມາກ່ອນ ບ່າວນົງມາຊ້າແດ່ພີ່ນ້ອງເນາະ ເພາະວ່າເຂົ້າໄປຫາທາງນ້ອງ ຄອບຄົວນ້ອງເພິ່ນ ນ້ອງບຸດສະບາພີ່ນ້ອງເນາະ ທີ່ບ່າວຊາຍເຫັນນັ້ນແຫຼະ ເພິ່ນພໍ່ຕາຍແຕ່ຍັງນ້ອຍ ໃຊ່ບໍ່? ແຕ່ລະ ໂດຍ ຍັງແຄ່ແນ່ມີແມ່ລະ ຍັງມີແມ່ ຄືນ້ອງເດີມນີ້ ບໍ່ມີແມ່ບໍ່ມີພໍ່ເລີຍ ເປັນໄງເນາະ. ໂດຍ ຕ້ອງອາໄສແຕ່ຢູ່ນອກແຫຼະ ສອງຄົນນີ້ ຖ້ານ້ອງເດັ່ນກັບ ພີ່ນ້ອງເອີຍເນາະ. ມາເຂົ້າກ້ອງແດ່ ຈະໄດ້ບໍ່ເຫັນສຸດຫຼໍ່ ໄປເຂົ້າກ້ອງກັບເອື້ອຍແດ່ ເພາະວ່າ FC ກໍຄິດຮອດນ້ອງເດັ່ນຫຼາຍເດ້ພີ່ນ້ອງເນາະ ຄອມເມັນຄິດຮອດ ບໍ່ດົນບໍ່ເຫັນນ້ອງເດັ່ນເນາະ. ໂດຍ ເປັນຈັ່ງໃດໄປເຮັດວຽກຢູ່ວຽງ ມ່ວນຢູ່ບໍ່? ມ່ວນຢູ່ ແຕ່ວ່າເມື່ອຍ ກາງຄືນບໍ່ໄດ້ນອນ. ກາງຄືນນີ້ບໍ່ໄດ້ນອນເລີຍ? ໂດຍ ຊິໄປອີກບໍ່ບັດນີ້? ບໍ່ຈັກຄືກັນ ໜ້າຈະບໍ່ໄປແລ້ວ ໄປວຽງ. ເຮັດນີ້ເດີ ເຮັດສວນກາເຟນຳເອື້ອຍເດີ ຍິນບໍ່? ໂດຍ ຊ່ອຍເອື້ອຍເດີ. ໂດຍ ອີ່ຕົ້ນເອື້ອຍ ຈະໄປເບິ່ງ ຈະເຫັນແລ້ວບໍ່ສວນກາເຟ? ໄປແລ້ວບໍ່ແຕ່ມານີ້? ເຫັນຢູ່ ເຫັນໃນຄລິບ. ເຫັນແຕ່ໃນຄລິບ ແຕ່ຍັງບໍ່ທັນໄປ ບໍ່ທັນໄປບໍ່ສວນ? ຍັງ. ຍັງ. ບັດໜ້າໄປເດີກັບນ້ອງເດີມເດີ ໄປເບິ່ງເດີ. ພວກອ້າຍສອງເທື່ອເດ້ ຈົນຮາກແຕກພີ່ນ້ອງເອີຍ ບ່າວນົງເອີຍ ຍ່າງຂຶ້ນຍ່າງລົງ ຍິນບໍ່? ໂດຍ ລອງໄປເບິ່ງເດີ ໄປເສຍຫຍ້າອະນາໄມໝົດຫັ້ນກໍໄດ້ຫຼາຍເຕີບໄດ໋ ແມ່ນບໍ່? ບໍ່ເມື່ອຍເຮົາອີກ ບໍ່ທຸກເຮົາ ເຈົ້າບໍ່? ໝູ່ເວົ້າໝູ່ວ່າອີກ ແມ່ນບໍ່? ເປັນເດັກເສີບໝູ່ເວົ້າໝູ່ເວົ້າເຮົາໄດ໋. ອັນນີ້ເປັນເຈົ້ານາຍເອງນະ ເສຍຫຍ້າແມ່ນບໍ່? ແລ້ວກະເບິ່ງກາເຟມັນໝາກແມ່ນບໍ່? ໂດຍ ເກັບ ແບກຂຶ້ນຂາຍ ເປັນເຈົ້ານາຍເອງເນາະ. ເພາະລາຄາກາເຟນີ້ປະມານ ໂອ້ ນັບບໍ່ໄດ້ພີ່ນ້ອງເນາະ. ດຽວນີ້ເຂົາຕ້ອງການຫຼາຍ ຈັກບໍ່? ໃນອາຊຽນນີ້ຖືວ່າກາເຟມີລາຄາ ເຂົາ ຄັນວ່າໂລໜຶ່ງ 5000 6000 ເຮົາກໍຍັງໄດ້ ແມ່ນບໍ່? ໂດຍ. ເພາະວ່ານ້ອງເພິ່ນບໍ່ໄດ້ໃສ່ປຸຍ ພີ່ນ້ອງເອີຍ ແບບທຳມະຊາດບໍ່? ໂດຍ. ແລ້ວບໍ່ໄດ້ໃສ່ປຸຍນະ ມັນກໍງາມໃນດິນນັ້ນ. ເບິ່ງບ່າວນົງໄປມື້ນັ້ນ ໂອ້ ຂຽວ ກຳລັງປີ ບໍ່ເຖິງປີນະ ກຳລັງເທົ່າໃດ ໄດ້ບໍ່ 6 ເດືອນ? 6 ເດືອນ ແນ່ 6 ເດືອນຍັງງາມເລີຍ ເຫັນບໍ່? ໄປວຽງແມ່ນຢູ່ ແມ່ນບໍ່ ໄດ້ເງິນ ແຕ່ວ່າກໍບໍ່ກຸ້ມ ເຫັນເນາະ. ຍ້ອນຫຍັງບໍ່ກຸ້ມ? ຄ່າໃຊ້ຈ່າຍຫຼາຍ ແລ້ວເຮົາກໍໄປເຫັນເພິ່ນວ່າແສງສີ ແລ້ວກໍເຮົາກໍຢາກຊື້ອັນນັ້ນຊື້ນີ້ ແມ່ນບໍ່? ແລ້ວກໍເຈັບເປັນອີ່ລຸນອີກບາດນີ້. ກໍເລີຍວ່າຊິຝາກໃຫ້ເອື້ອຍກໍບໍ່ໄດ້ ມາກໍແລ່ນນີ້ຊິ ວ່າຊິໄປໄທອີກຈັກໜ່ອຍນີ້ ແຮງຄັກນະ. ແລ່ນຮຽບຮ້ອຍແລ້ວບໍ່ ໄປໄທ ວ່າຊິໄປໄທ? ເຮັດອັນນັ້ນບັດ ພາສປອດແລ້ວ ເຮັດແລ້ວບໍ່ ພາສປອດ? ຍັງ ຍັງ. ພາສປອດນີ້ຍັງ? ແມ່ນ. ແລ້ວເຂົາໃຫ້ເຮັດບໍ່? ໃຫ້ເຮັດ. ຊິເຮັດເອງບໍ່ຕາ? ແມ່ນ ຊິໄປເຮັດກັບຫຼານ. ຊິໄປແລ້ວບໍ່? ຮູ້ໄວ້ບໍ່ ບ່ອນເຮັດ? ຢູ່ອັນນັ້ນ ປາກເຊ. ແຟນຂອງຫຼານມີຢູ່ໄທ ລາວບອກໃຫ້ເຮັດວຽກນຳ. ໂອ້ ໄປເຮັດກັບແຟນເພິ່ນ. ແມ່ນ ແຕ່ວ່າໄປເຮັດວຽກ ຄືວ່າບໍລິສັດບໍ່ແມ່ນບໍ່? ບໍ່ໄດ້ໄປນຳບໍລິສັດບໍ່ ຫຼືວ່າໄປແບບນຳຄົນຮູ້ຈັກຢູ່ໄທ? ໜ້າຈະໄປ ບໍ່ແມ່ນໄປນຳບໍລິສັດ. ໄປເຮົາເຮັດພາສປອດເຮົາເອງ. ແມ່ນ. ເຮັດພາສປອດເອງກໍຕ້ອງໄດ້ຕໍ່ບັດນັ້ນແຫຼະ ຄູ່ເດືອນນີ້ເນາະ. ແຕ່ວ່າເຮັດນຳບໍລິສັດນີ້ກໍດົນໆໄດ້ຕໍ່ເທື່ອໜຶ່ງ ຈັກບໍ່? ເພາະວ່າເຮົາເປັນ ເຮົາເຮັດໝົດເລີຍເດ້ ເຂົາເໝົາໝົດເລີຍນະ. ເຂົາຊິໃຊ້ໃຫ້ໝົດ ເຮົາມີແຕ່ໄປຖ່າຍຮູບຊື່ໆ ແລ້ວກໍໄປສຳພາດຊື່ໆ ຈົບ. ບໍ່ເທົ່ານັ້ນ ແຕ່ວ່າອັນນີ້ເຮົາຕ້ອງແລ່ນເອງ. ແຕ່ກໍຕອນບ່າວນົງໄປເຮັດນີ້ ເຮັດດ່ວນເນາະ ອ້າຍເຮັດມີແຕ່ທິດໜຶ່ງ ເຫັນບໍ່? ເຮັດທິດໜຶ່ງຫັ້ນ 4 ລ້ານປາຍ. ແຕ່ວ່າຖ້າວ່າຢາກເຮັດດົນ ຢາກເຮັດແບບເຮົາບໍ່ພ້າວ ບໍ່ພ້າວພັງກໍປະມານ 3 ລ້ານ ຫຼື 2 ລ້ານ ຫຼື ລ້ານປາຍ ລະເບິ່ງກ່ອນ ແມ່ນບໍ່? ເຮົາກໍຕ້ອງຮູ້ເດ້ ຖ້າເຮົາບໍ່ພ້າວກໍປະມານນັ້ນແຫຼະ ລ້ານປາຍ ຫຼື 2 ລ້ານເດີ. ໄປລອງເຮັດເບິ່ງແໝ ລອງໄປທ່ຽວໄທອີກ ປານ້ອງເດີມ ນ້ອງເດີມນີ້ມີແຕ່ຢູ່ຄົນດຽວເລີຍ ພີ່ນ້ອງເອີຍເນາະ. ຢາກໄປບໍ່ໄທ ນ້ອງເດີມກະ? ຢາກ. ໄປທຳງານຢູ່ພຸ້ນ ໃຜຊິເບິ່ງເຮືອນ? ກາເຟຈະເດ້. ຢາກໄປຢາມແມ່ໆ. ໂອ້ ຈັກໜ່ອຍລາວກະເຮັດໃຫ້ດອກ ມີແຕ່ເຮົາ ຄືອ້າຍເວົ້າຫັ້ນແຫຼະ ໃຫ້ເຮົາເປັນແບບໃດ ໃຫ້ເຮົາເປັນແບບນັ້ນນະ ເຈົ້າບໍ່? ໂດຍ. ເພິ່ນກໍຊິຮັກເຮົາຕະຫຼອດໄປເດີ. ໂດຍ. ເຮົາບໍ່ໄດ້ປ່ຽນໂຕເຮົາເອງນະ ພຽງວ່າເພິ່ນຮັກເຮົາ ເຮົາກໍຕ້ອງຮັກເພິ່ນ ຍິນບໍ່? ໂດຍ. ຢ່າໃຫ້ເພິ່ນເສຍໃຈ ເພິ່ນ ຄັນບໍ່ຮັກນີ້ ເພິ່ນບໍ່ໄດ້ເຮັດຫັ້ນເຮັດນີ້ໃຫ້ເຮົາໃດ ເຫັນບໍ່? ໂດຍ. ທັງທີ່ເອີ້ນວ່າເຮົາແຄ່ຮູ້ກັນຢູ່ໃນໂລກໂຊຊຽວ ແມ່ນບໍ່? ໂດຍ. ເຮົາກໍບໍ່ໄດ້ເກີດນຳເພິ່ນ ແຕ່ວ່າເພິ່ນກໍຍັງຮັກຍັງຫອມ ເປັນຈັ່ງໃດເນາະ ເພິ່ນຍັງເປັນຫ່ວງເປັນໃຍຄືລູກແທ້ໆ ຫັ້ນແຫຼະເດີ. ໂດຍ. ມີຫຍັງກະ ການເວົ້າການວ່າ ການທຳໂຕນັ້ນອັນນີ້ ເຮົາກະ ອັນໃດມັນບໍ່ຄວນ ເຮົາກະປຶກປັບເອົາຫັ້ນແຫຼະເດີ. ໂດຍ. ອ້າຍຊິເວົ້າຫຍັງບໍ່ໄດ້ຫຼາຍ ເວົ້າຫຼາຍກະຄືເກົ່າ ພຽງນີ້ເນາະ ບ່າວນົງກະຊິສອນນ້ອງຫຼາຍຈັກໜ່ອຍ ເຂົາກໍຊິຄຽດຊິຊັງນ້ອງ ຄຽດຊິຊັງບ່າວນົງເດ້ ພີ່ນ້ອງເນາະ. ແມ່ນບ່າວນົງນີ້ຊິຮັກນ້ອງເກີນວ່າ ແຕ່ບາງຄັ້ງເຮົາກໍເກີນໄປກໍບໍ່ໄດ້ ພີ່ນ້ອງເນາະ. ເຂົາກໍບໍ່ຮູ້ວ່າຮັກຫຼືບໍ່ຮັກ ແຕ່ວ່າເຮົາຊິສອນເພິ່ນໃຫ້ເປັນຄົນດີຫັ້ນແຫຼະ ພີ່ນ້ອງເນາະ. ຄືນ້ອງເດັ່ນກໍຄືກັນ ພີ່ນ້ອງເນາະ ແຕ່ທຳງານຢູ່ໄທກໍຖ້າໝົດໄປກໍ ຖ້າເຮົາເປັນຄົນດີ ເຈົ້ານາຍເພິ່ນກໍຮັກຫັ້ນແຫຼະ ຢູ່ໃສຄືກັນໝົດ ແມ່ນບໍ່? ຖ້າເຮົາດຸເຮົາໝັ່ນ ພີ່ນ້ອງເນາະ ຢູ່ໄທຢູ່ລາວກໍໄດ້ເງິນຄືກັນ ພີ່ນ້ອງເນາະ. ແຕ່ນີ້ເພິ່ນຊິລອງ ຢາກລອງໄປເບິ່ງ ເພິ່ນວ່າເຫັນໝູ່ໄດ້ເນາະ. ໂດຍ. ກໍຢາກໄດ້ນຳໝູ່ ເບິ່ງນ້ອງເດັ່ນຢາກໄດ້ລົດຈັກນະ ຕາມເບິ່ງ ໄປຫາເງິນນຳໃດແມ່ນບໍ່? ໂດຍ. ແມ່ນບໍ່? ແມ່ນ. ເພາະໄວລຸ້ນ ຄວາມຝັນນີ້ ນ້ອງເດັ່ນນະ ຄວາມຝັນນີ້ຢາກໄດ້ລົດຈັກ ເຫັນນະ. ໂດຍ. ເພາະວ່າໄວລຸ້ນ ຫຼືວ່າບໍ່ແມ່ນໄວລຸ້ນດອກ ພີ່ນ້ອງເອີຍເນາະ ຜູ້ຊາຍ ຄືບ່າວນົງນີ້ ບໍ່ເວົ້າຄົນອື່ນດອກ ພີ່ນ້ອງ ເວົ້າບ່າວນົງເອງນີ້ ຕອນຍັງນ້ອຍນີ້ ປະມານອາຍຸ 16 15 ປີນີ້ ຄວາມໄວຢາກໄດ້ເນາະ ເຫັນລົດໝູ່ແນມເບິ່ງນີ້ ໂອ້ຍ ຝັນແຫຼະຄືນນີ້ນອນ ແມ່ນບໍ່? ຝັນ ຝັນແລ້ວວ່າໄດ້ລົດ ຕື່ນແຕ່ດຶກວ່າມາເບິ່ງບໍ່ເຫັນຫັ້ນນະ ເຮົາຝັນນີ້ ບັດເຮົາກໍເສຍໃຈແລ້ວແມ່ນບໍ່? ຄືນີ້ນ້ອງເດັ່ນກໍຢາກໄດ້ລົດເນາະ ໄປຫາເງິນນີ້ຄືຢູ່ວຽງຫຍັງນີ້ເກັບ ແຕ່ເຮົາເກັບບໍ່ໄດ້ ລົດແມ່ນນ້ອຍໆ ພີ່ເນາະ ລົດຈັກຄືແບບໄອຫຍັງນີ້ ລາຄາແມ່ນນ້ອຍ ປະມານ 4-5 ໝື່ນ 5 ໝື່ນໜຶ່ງເດີ 6 ຫ້າ 30 ປະມານນັ້ນ ຖ້າລົດ ເວົ້າເລື່ອງລົດຢູ່ໃນນັ້ນ ແສນແລ້ວນະ ຍິນບໍ່? ໂດຍ. ຖ້າເວົ້າເລື່ອງລົດຢູ່ຮ້ານ ແສນແລ້ວເດີ ແສນກໍ 60 ພຸ້ນແຫຼະ ບໍ່ມີ 60 ລ້ານບໍ່ໄດ້ ນ້ອງເດັ່ນໄປຫາໂທລະສັບຈັກເດືອນ ໄປວຽງ? 4 ເດືອນຫາ 4 ເດືອນ. ແມ່ນ. 4 ເດືອນ ໄດ້ເງິນຈັກລ້ານ? 5 ລ້ານ. 6 ລ້ານ. 6 ລ້ານ 6 ລ້ານບໍ່ໄດ້ດອກຫັ້ນ ລົດຈັກ ນ້ອງເອີຍເນາະ ບໍ່ໄດ້ ລົດຈັກມັນນັບແສນຢູ່ລາວ ແພງ ຄື FC ວ່າຄືແພງແທ້ ບ່າວນົງ ລົດຈັກຢູ່ລາວແພງເນາະ ເສຍພາສີນັ້ນເສຍນີ້ເດ້ ມັນແພງ ແຕ່ກະບໍ່ເໜືອຄວາມພະຍາຍາມດອກເດີ. ໂດຍ. ຕັ້ງໃຈແຫຼະ ຫາເງິນຫາຄຳ ສົມມຸດໄປໄທ ຖ້າວ່າໄດ້ລົດນີ້ໄປບໍ່ໄທ? ສົມມຸດໄດ້ລົດ. ບໍ່ໄປ. ບໍ່ໄປບັດນີ້ເນາະ. ໂດຍ. ໃນໃຈຈະໄດ້ລົດນະພີ່ນ້ອງ ລົດຈັກ ແບບໄອນັ້ນແຫຼະແມ່ນບໍ່ ຄວາມຝັນ ແມ່ນບໍ່? ໂດຍ. ໄອຮ້ອຍຫຍັງ? 125. ແມ່ນ. ມັກແຮງ 125 ແມ່ນບໍ່? ໂດຍ. ເພາະວ່າໄວລຸ້ນດຽວນີ້ຊິມັກ 125 ນີ້ເນາະ ແບບໄອ 110 ນີ້ກະມັກຢູ່ ແຕ່ບໍ່ປານໃດນະ 125 ປະມານແສນ ແສນອັບໂລດພີ່ນ້ອງເອີຍເນາະ. ເວົ້າເລື່ອງລົດແພງ ແຕ່ກໍໃຫ້ກຳລັງໃຈນ້ອງເພິ່ນນັ້ນແຫຼະ ຕັ້ງໃຈຫາ ໄປໄທໄດ້ປະມານ ຫາເງິນໜຶ່ງເດືອນ ເດືອນລະໝື່ນ ສົມມຸດ ພໍດີປີໜຶ່ງ ປີໜຶ່ງເນາະ. ໂດຍ. ປີໜຶ່ງຈຶ່ງໄດ້ລົດໄດ໋ ລົດຈັກປີໜຶ່ງກໍແສນເດ້ ພໍດີໄດ້ແສນໜຶ່ງ ນ້ອງເດີມອີກກໍຫາເພີ່ມເລີຍເນາະ ກິນກາເຟ. ໂດຍ. ເພື່ອສານຄວາມຝັນໃຫ້ນ້ອງ ເສຍຫຍ້າເສຍຍຸງແຫຼະ ກໍຕື່ມໆກັນເນາະ ຈະຊິຫານີ້ກໍກິນຢາກເດ້ແມ່ນບໍ່? ໂດຍ. ປີໜຶ່ງກໍ ຖ້າວ່າເຮົາປະຢັດກໍໄດ້ແສນບາດ ນີ້ກໍເຖິງກິນເຖິງຢາກເດ້ພີ່ນ້ອງ ແຕ່ວ່າມັນກໍຫຼາຍເຕີບແຫຼະ ມີແຕ່ຈັ່ງຊັ້ນນະເດີ ມີແຕ່ຂໍຂອບໃຈທາງແມ່ເພິ່ນນັ້ນແຫຼະເດີ. ໂດຍ. ແມ່ພິມກັບແມ່ມາຍິນດີ ເພິ່ນ ໂດຍ ເອົາເງິນມາສົມທົບ ນີ້ແຫຼະ ເຮັດຫ້ອງນ້ຳແມະ ຫ້ອງນ້ຳ ພີ່ນ້ອງເວົ້າເລີຍ ເຮືອນຄົວໃຫ້ນ້ອງເດີມ ພີ່ນ້ອງ ນ້ອງເດັ່ນ ຝາກຂອບອົກຂອບໃຈເພິ່ນເດີ. ໂດຍ. ເອົາ ເທື່ອລະຄົນກໍໄດ້. ກະຂອບບຸນຂອບຄຸນເດີ ແມ່ມາຍິນດີ ແລະ ແມ່ພິມ ທີ່ສົງສານເມດຕານ້ອງເດີມກັບນ້ອງເດັ່ນ ທີ່ຊັບພອດ ແຕ່ຕອນນັ້ນຈົນເຖິງປັດຈຸບັນ ກໍຂໍໃຫ້ຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ຮັ່ງໃຫ້ມີ ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເຮັດວຽກການງານອັນໃດກໍຂໍໃຫ້ລາບລື່ນ ຈະເລີນຮຸ່ງເຮືອງ ໃຫ້ເຮັງໃຫ້ປັງ ໃຫ້ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປ ຢ່າເຈັບຢ່າຈົນ ປາດຖະໜາສິ່ງໃດໄດ້ສິ່ງນັ້ນ ດັ່ງສົມປາດຖະໜາເດີ ສາທຸ. ໂດຍ. ກໍນ້ອງເດັ່ນກໍຝາກຂອບອົກຂອບໃຈແມ່ພິມ ແລ້ວກໍແມ່ມາຍິນດີເນາະ ທີ່ສົງສານເມດຕາມາຕະຫຼອດເນາະ ກໍຂໍຝາກໃຫ້ແມ່ພິມ ແລະ ແມ່ມາຍິນດີ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມດັ່ງປາດຖະໜາ ບໍ່ວ່າຊິເຮັດວຽກການງານໃດກໍຂໍໃຫ້ສຳເລັດ ປະສົບຜົນສຳເລັດ ຢ່າເຈັບຢ່າຈົນ ສາທຸ. ສາທຸ. ໂດຍ. ຂອບອົກຂອບໃຈທາງທີມງານນ້າບ່າວອານົງນຳເດີ ໂດຍ ທີ່ເຮັດທຸກຢ່າງເພື່ອນ້ອງເດີມກັບນ້ອງເດັ່ນ. ໂດຍ. ຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າ. ໂດຍ. ປາດຖະໜາສິ່ງໃດໄດ້ສິ່ງນັ້ນ ດັ່ງສົມປາດຖະໜາເດີ ສາທຸ. ໂດຍ ສາທຸ ຄືກັນນັ້ນແຫຼະ ໃຫ້ກຳລັງໃຈນ້ອງເດັ່ນຕອນນີ້ພີ່ນ້ອງເນາະ ຢາກໄດ້ລົດຈັກ ຄວາມຝັນແຫຼະ ລູກຜູ້ຊາຍກໍຢາກໄດ້ລົດຈັກຫັ້ນແຫຼະເນາະ ສູ້ໆເອົາເດີ. ໂດຍ. ເກັບແລ້ວເວີຍ ເທື່ອເລັກເທື່ອນ້ອຍ ແຕ່ມັນແພງຫັ້ນແຫຼະເນາະ ແຕ່ເຮົາ ຄວາມເຮົາຢາກໄດ້ ເຮົາຕັ້ງໃຈມັນກໍຕ້ອງໄດ້ ທຸກສິ່ງທຸກຢ່າງ ເຫັນບໍ່? ໂດຍ. ມີຄວາມຝັນເຮົາຕ້ອງເຮັດໃຫ້ໄດ້ນະ ຖ້າບໍ່ມີຄວາມຝັນເຮົາເຮັດຫຍັງກໍບໍ່ຢາກໄດ້ປານໃດເນາະ ຖ້າມີຄວາມຝັນຢາກໄດ້ກໍຕ້ອງໄດ້ ແຕ່ເຮົາຕ້ອງມີແຮງສູ້ ຕອນນີ້ຍັງໜຸ່ມຍັງນ້ອຍ ເຮັດໄດ້ຢູ່ເນາະ. ຈັ່ງຊັ້ນແຫຼະ ທາງອ້າຍກໍຊິກັບກ່ອນເດີ. ໂດຍ ເດີນທາງປອດໄພເດີນ້າບ່າວ. ໂດຍ ຊິກັບກ່ອນແຫຼະ ເພາະວ່າມີແຕ່ວ່າອ້າຍແດງເພິ່ນພ້ອມມື້ໃດຈັ່ງວ່າກັນ. ໂດຍ ທາງອ້າຍກໍຊິແຊັດຫານ້ອງເດີມເດີ. ໂດຍ ຊິບອກກະກຽມເຮັດອັນນັ້ນນີ້ ຖ້າວ່າເພິ່ນຊິໄປເຮັດທາງບ່າວຕູນກ່ອນ ກໍແລ້ວແຕ່ເພິ່ນ ແລ້ວແຕ່ທາງອ້າຍແດງຕັດສິນໃຈ. ທາງອ້າຍກໍຕັດສິນໃຈເອງບໍ່ໄດ້ ຍິນບໍ່? ໂດຍ ເພາະວ່າຖ້າວ່າອ້າຍແດງບໍ່ໄດ້ເຮັດຫຍັງ ອ້າຍຊິຄຸມເພິ່ນໄດ້ ຍິນບໍ່? ໂດຍ ອັນນີ້ເຮົາຊິໄປເລັ່ງເພິ່ນກໍບໍ່ໄດ້ ສົມມຸດບ່າວຕູນໄດ້ກ່ອນ ເຮົາກໍເວົ້າບໍ່ໄດ້ພີ່ເນາະ ບ່າວນົງກໍ ຖ້າວ່າເພິ່ນບໍ່ທັນເຮັດຫຍັງນີ້ ບ່າວນົງເວົ້າໄດ້ໝົດ. ໂດຍ ເນາະ ບໍ່ຍາກ ຈັ່ງຊັ້ນເດີ. ໂດຍ ໂດຍ ໄປ ໄປ ສູ້ໆ ນ້ອງເດັ່ນ ນີ້ໄດ້ລົດເປັນໄງເນາະ. ໂອ້ ປົກກະຕິແລ້ວຄວາມຝັນເນາະ. ໂອເຄ ຊິເດີນທາງກັບກ່ອນເນາະ. ກ່ອນອື່ນໝົດກໍຂໍຂອບໃຈທັງແມ່ພິມກັບແມ່ໄມ້ອິນດີພີ່ນ້ອງເນາະ ທີ່ວາງເນື້ອເຊື່ອໃຈທາງບ່າວນົງມາເປັນສະພານບຸນໃນຄັ້ງນີ້ ຊ່ວຍທາງນ້ອງ ຄອບຄົວນ້ອງເດີມ ນ້ອງເດັ່ນເນາະ ເຮັດເຮືອນຄອບເຮືອນຄົວ ກໍຂໍໃຫ້ທັງແມ່ທັງສອງ ແລະກະແມ່ໆເພິ່ນທຸກໆຄົນເນາະ ຂໍໃຫ້ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ພ້ອມຄອບຄອບຄົວເດີແມ່ເດີ ສາທຸ. ພົບກັນໃໝ່ຄລິບໜ້າພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ໄປ ບາຍບາຍ.